ສະບາຍດີ ມື້ນີ້ບ່າວນ້ອຍພາແຊບຊິພາມາກິນໝູກະທະນຳກັນ. ມາ ມາ ພໍ່ແມ່ພີ່ນ້ອງ ມື້ນີ້ຊິພາມາກິນໝູກະທະແຊບໆນຳກັນ ນັ່ງຊົມວິວເນາະ ກິນໄປເລື້ອຍໆ ຍ່າງໄປນຳ ກິນໄປນຳເນາະ. ນີ້ກະຊິບໍ່ເວົ້າຫຼາຍຢາຍຫ່າງເນາະ ມີແຕ່ກິນໄປເລີຍ ກິນໄປເລື້ອຍໆ. ໂອ້ ຄວັນກະພໍຄວັນເຂົ້າຕາເນາະ ກິນໄປກິນມາກະໄດ້ ກິນໝູກະທະ ກິນສະບາຍ ກິນຊິວໆ ກິນໃນຫ້ອງຕົວເອງ ບໍ່ໄດ້ໄປກິນໃນຮ້ານເນາະທຸກຄົນ ກິນຢູ່ໃນຫ້ອງຕົວເອງ ສະບາຍ. ຫິວ ມີແຕ່ໄປຊື້ຂອງມາທຳກິນເອງເນາະ ມາເຮັດກິນເອງ. ຄິດຢາກມື້ໃດກະໄປຕະຫຼາດເນາະ ຊື້ຂອງ ຊື້ຖ່ານ ຊື້ໝູ ຊື້ສາມຊັ້ນ ຊື້ລູກຊີ້ນ ຊື້ຜັກຫຍັງມາເຮັດກິນໃນຫ້ອງເຮົາ. ເວລາຢາກຄິດຢາກຈຸ່ມໝູກະທະບໍ ກະໄປຊື້ມາເຮັດກິນເອງ. ເວລາຍ່າງ ຖ້າວ່າໄປຊື້ກິນໃນຮ້ານກະເສຍຫຼາຍເນາະ ສອງຄົນມັນກະຕົກຢູ່ 500 ກວ່າ ເກືອບ 600. ແຕ່ວ່າຖ້າເຮົາໄປຊື້ມາເຮັດກິນເອງກະໝົດຢູ່ປະມານ 300 200 ແຕ່ມັນກະຊິບໍ່ມີທຸກຢ່າງຄືໃນຮ້ານ ແຕ່ວ່າມັນກະກິນແບບບໍ່ພ້າວບໍ່ຫຍັງເນາະ. ໃຈເຢັນໆ ນັ່ງກິນໄປ ຄຸຍກັນໄປ ລົມກັນໄປ ກິນໄປ ເບິ່ງໄປ ເບິ່ງລົດເບິ່ງຫຍັງໄປ ກິນໄປ. ຊີວິດແຕ່ລະມື້ຢູ່ບ້ານເພິ່ນເມືອງເພິ່ນ ມີຫຍັງອົດໄດ້ກະອົດໄປ ມີແດ່ກະກິນແດ່ ຍັງພໍໄດ້. ຖ້າວ່າເຮົາໄປກິນໃນຮ້ານ ກິນກະເສຍເງິນ 600 ກວ່າບາດ ກິນກະຄືວ່າລະ ເຮົາກະກິນໄດ້ບໍ່ຫຼາຍ ໂຕນ້ອຍໆເນາະ ຊື້ມາເຮັດກິນເອງແທ້ແດ່. ແຕ່ວ່າໄປກິນຢູ່ໃນຮ້ານເຮົາກະເສຍຫຼາຍ ແຕ່ກິນໜ້ອຍດຽວມັນກະບໍ່ຄຸ້ມຄ່າ. ກິນແບບນີ້ສະບາຍ ແບບໃຈເຢັນໆ ກິນໄປ. ແບບຖ້າວ່າໄປກິນກະ ໂອ້ ເສຍຫຼາຍເນາະພີ່ນ້ອງ. ນີ້ກິນແບບຊຸມເຮົາ ໝູກະທະ ສະບາຍ ແບບບໍ່ຕ້ອງອອກຈາກບ້ານ ອອກຈາກຫ້ອງ ມີແຕ່ວ່າໄປຊື້ຂອງມາແລ້ວກະມາເຮັດກິນເອງເນາະພີ່ນ້ອງ. ກິນໄປກະເວລາເງິນອອກແລ້ວຈັ່ງກິນໄດ້. ເວລາຊ່ວງເງິນອອກ ຊ່ວງກາງໆ ປາຍໆ ແດ່ກະບໍ່ມີເງິນແລ້ວ. ຖ້າຈະວ່າສິ້ນເດືອນບໍ ຈັ່ງຄ່ອຍໄດ້ກິນເທື່ອໜຶ່ງ. ໝູກະທະນີ້ກະແມ່ນຊິກິນຕະຫຼອດເນາະພີ່ນ້ອງ ເພື່ອຊິຫາເງິນໄດ້ເກັບນຳແດ່ນະ ເພື່ອຊິໄດ້ກິນ. ໂດນໆກິນເທື່ອ ໄດ້ກິນຄູ່ມື້ຄູ່ມື້ກະບໍ່ໄດ້ນະ ມີແຕ່ວ່າດົນໆກິນເທື່ອນະ. ໝູກະທະນີ້ກະແມ່ນຢູ່ ແຕ່ມັນໜ້ອຍ ແຕ່ວ່າຄືວ່າແລ້ວ ເພື່ອຊິໄດ້ເງິນແຕ່ລະບາດແຕ່ລະອັນນັ້ນ ເພື່ອຊິເກັບເງິນໄດ້ ພໍ່ແມ່ພີ່ນ້ອງເຮົາກະ ເພື່ອຊິມາຫາເກັບເງິນໄດ້. ບໍ່ຈັກຄ່າບັດ ບໍ່ຈັກຄ່າຫ້ອງ ບໍ່ຈັກຄ່ານ້ຳຄ່າໄຟ ບໍ່ຈັກຄ່າກິນຄ່າຢູ່ ມາຢູ່ບ້ານເມືອງເພິ່ນກະໄດ້ ຄັນວ່າບໍ່ປະຢັດແດ່ກະບໍ່ໄດ້ ເອົາເກັບໄປ. ເປັນຈັ່ງໃດລະ ເປັນຈັ່ງໃດແດ່ລະ ພໍ່ແມ່ພີ່ນ້ອງທີ່ມາເຮັດວຽກຢູ່ໄທນຳກັນ ເປັນຈັ່ງໃດນະ ການເປັນຢູ່ ຊິວ່າຊິຄ້າຍຄືກັນຢູ່ບໍ່ນໍ ເວລາກິນເວລາຫຍັງກະ ຄ່ານ້ຳຄ່າໄຟ ລາຍຈ່າຍເດືອນໜຶ່ງ ເດືອນຕໍ່ເດືອນ ສິ້ນເດືອນກະໝົດລະເງິນ ແຕ່ວ່າເນາະ ເງິນເດືອນ ແລ້ວແຕ່ລາງຄົນເນາະ ລາງຄົນກະເງິນເດືອນໜ້ອຍ ລາງຄົນກະເງິນເດືອນຫຼາຍ ແຕ່ວ່າສຳລັບເຮົາກະ ຄືວ່າລະມັນກະບໍ່ຫຼາຍເນາະ ແລະມັນກະບໍ່ໜ້ອຍ ແຕ່ວ່າກະພໍຢູ່ກຸ້ມກິນ.